ໜ່ວຍຊາວໜຸ່ມໂຮງຮຽນນາຍສິບ ປກສ ບ້ານໄຮ່ ປາກງື່ມ ສະຫຼຸບວຽກງານ 6 ເດືອນທ້າຍປີ 2014 ແລະ ວາງທິດທາງແຜນການ 6 ເດືອນຕົ້ນປີ 2015. ກອງປະຊຸມສະຫຼຸບວຽກງານ 6 ເດືອນທ້າຍປີ 2014 ແລະ ວາງທິດທາງແຜນການ 6 ເດືອນຕົ້ນປີ 2015 ຂອງໜ່ວຍຊາວໜຸ່ມໂຮງຮຽນນາຍສິບ ປກສ ບ້ານໄຮ່ ປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານພັນໂທ ພູຂັນ ໄຊຍະສິດ ຮອງຫ້ອງການເມືອງ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ມີຄະນະຊາວໜຸ່ມກະຊວງ, ເລຂາຊາວໜຸ່ມກົມ, ເລຂາຊາວໜຸ່ມໂຮງຮຽນ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງບົດສະຫຼຸບການເຄື່ອນໄຫວວຽກງານໃນໄລຍະ 6 ເດືອນຜ່ານມາ ທີ່ຄະນະຊາວໜຸ່ມໄດ້ເອົາໃຈໃສ່ເຮັດວຽກງານການເມືອງແນວຄິດໃຫ້ກັບສະມາຊິກຊາວໜຸ່ມ, ເອົາໃຈໃສ່ຕໍ່ໜ້າທີ່ວຽກງານວິຊາສະເພາະຢ່າງມີຜົນສຳເລັດທຸກດ້ານ, ສາມາດປະຕິບັດໄດ້ຢ່າງເຂັ້ມງວດຕໍ່ກົດລະບຽບຂອງໂຮງຮຽນ, ຮູ້ຈັກເຄົາລົບການຈັດຕັ້ງຢ່າງສະເໝີຕົ້ນສະເໝີປາຍ. ຕະຫຼອດໄລຍະ 6 ເດືອນຜ່ານມາ, ສະມາຊິກຊາວໜຸ່ມໄດ້ເຂົ້າຮ່ວມຂະບວນການຝຶກຊ້ອມສິລະປະ ເພື່ອຮັບໃຊ້ກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານຊາວໜຸ່ມກົມໃຫຍ່ຕຳຫຼວດສຳເລັດໜຶ່ງຄັ້ງ, ຮັບເອກະສານຂາເຂົ້າຂາອອກໄດ້ 210 ສະບັບ. ນອກຈາກນັ້ນ, ສະມາຊິກຊາວໜຸ່ມຍັງໄດ້ເອົາໃຈໃສ່ຕໍ່ວຽກງານແກ້ໄຂຊີວິດການເປັນຢູ່, ໂດຍຖືເອົາວຽກງານການເພີ່ມພູນຜະລິດຜົນ ປູກຜັກໄດ້ 358 ນານ, ໄດ້ເອົາເຂົ້າເຮືອນຄົວລວມ 9320 ກິໂລກຣາມ. ພະນັກງານນັກຮຽນໄດ້ຈັດຕັ້ງການລ້ຽງເປັດ, ລ້ຽງໄກ່ຈຳນວນ 260 ໂຕ ແລະ ລ້ຽງປາດຸກພັນໄດ້ 4500 ໂຕ ເພື່ອຕອບສະໜອງເຂົ້າເຮືອນຄົວລວມຕາມການຈັດຕັ້ງມອບໝາຍໃຫ້. ພ້ອມດຽວກັນນັ້ນ, ຄະນະ ແລະ ສະມາຊິກຊາວໜຸ່ມໄດ້ຕັ້ງໜ້າປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ໂຮງຮຽນຂອງຕົນມີຄວາມສະຫງົບໂດຍພື້ນຖານ.